ວິທີການລົງທະບຽນແອັບບິດຄິກ. ຂັ້ນຕອນທຳອິດ, ໃຫ້ທ່ານເຂົ້າໄປທີ່ຮູບໄອຄອນໂປຣໄຟໃນໜ້າຫຼັກຂອງແອັບພລິເຄຊັນ. ຈາກນັ້ນໃຫ້ກົດໄປທີ່ຄຳວ່າ ເຣຈິສເຕີ. ຕໍ່ມາໃຫ້ທ່ານປ້ອນອີເມວຂອງທ່ານໃນຊ່ອງທຳອິດ. ໃນສ່ວນຊ່ອງທີສອງ ໃຫ້ທ່ານໃສ່ລະຫັດຜ່ານຂອງທ່ານ. ຫຼັງຈາກໃສ່ຂໍ້ມູນສຳເລັດແລ້ວ, ໃຫ້ກົດໄປທີ່ຫ້ອງສີ່ຫຼ່ຽມ ແລ້ວທ່ານຈະເຫັນເຄື່ອງໝາຍຕິກ. ຈາກນັ້ນໃຫ້ກົດເນັກ ຕໍ່ມາໃຫ້ສ້າງຊື່ບັນຊີຜູ້ໃຊ້ງານຂອງທ່ານໃນຊ່ອງນີ້. ເມື່ອສຳເລັດແລ້ວໃຫ້ກົດເນັກ. ຕໍ່ໄປໃນສ່ວນນີ້ຈະເປັນການຢັ້ງຢືນເມວຂອງທ່ານ. ໃຫ້ທ່ານກົດປຸ່ມເຊັນ ເພື່ອໃຫ້ລະບົບສົ່ງລະຫັດຜ່ານໄປຍັງຈີເມວຂອງທ່ານ. ຈາກນັ້ນໃຫ້ທ່ານກົດອອກຈາກໜ້າແອັບ ເພື່ອມາກວດສອບລະຫັດໃນຈີເມວ. ທ່ານຈະເຫັນຂໍ້ຄວາມທີ່ໄດ້ຮັບຈາກບິດຄິກ. ກົດເຂົ້າໄປແລ້ວເລື່ອນລົງເພື່ອເບິ່ງລະຫັດ. ຈາກນັ້ນໃຫ້ນຳລະຫັດທີ່ໄດ້ມາປ້ອນໃສ່ໃນແອັບບິດຄິກ ແລ້ວກົດເວີຣິຟາຍ. ພຽງເທົ່ານີ້ການສະໝັກລົງທະບຽນແອັບບິດຄິກກໍສຳເລັດແລ້ວ. ບິດຄິກ ທາງເລືອກຂອງການລົງທຶນແຫ່ງອະນາຄົດ. Alternative for Future Investment. ທຸກການລົງທຶນມີຄວາມສ່ຽງ. ເງິນຄຣິບໂຕແຕ່ລະສະກຸນມີຄວາມແຕກຕ່າງກັນ. ຜູ້ລົງທຶນຄວນສຶກສາຂໍ້ມູນກ່ອນຕັດສິນໃຈລົງທຶນ.